ບາຍດີທ່ານ ສະບາຍດີ ກັບພະຍາທຸງໄຊ ໄພສານ ເພັງລາວ ເປັນຊີອີໂອ ພາສາລາວທ່ານເນາະ. ຕອນນີ້ວັນທີ 22 ເດືອນ 3 ທ່ານ ວັນເສົາເນາະ. ມື້ນີ້ກຳລັງເດີນທາງໄປໃສໂພນ? ໄປເມືອງທ່າແຕງ. ເມືອງທ່າແຕງ ມື້ນີ້ມີງານແກຣນໂອພີພີເນາະ. ເຈົ້າ ເຈົ້າ ແມ່ນນະ. ຢູ່ທີ່ເມືອງທ່າແຕງທ່ານ ທີມງານເພິ່ນຈັດງານຢູ່ນັ້ນນະທ່ານເນາະ. ດຽວມື້ນີ້ກຳລັງເດີນທາງຈາກປາກເຊໄປ ເວລາມື້ນີ້ 9 ໂມງເຄິ່ງຕອນເຊົ້າທ່ານ. ແລ້ວເບິ່ງບັນຍາກາດກັນແລ້ວວ່າມື້ນີ້ຈະເປັນຈັ່ງໃດພາບລວມເນາະ ເທິງໄປເທິງກັບທ່ານ. ທີມ ມື້ນີ້ເຈົ້າພາບງານເພິ່ນ ເພັດ ແກ້ວປະເສີດເນາະ ເພິ່ນກຳລັງວາງງານກັນຄັກແນ່ທ່ານເນາະ. ດຽວເບິ່ງບັນຍາກາດກັນແລ້ວກັນວ່າ ວັນທີ 22 ເດືອນ 3 ປີ 2025 ທຸກທ່ານເນາະ ງານແກຣນໂອພີພີ ເມືອງທ່າແຕງ ແຂວງເຊກອງ ຊິເປັນຈັ່ງໃດ ກໍຕິດຕາມຊົມຕາມສະພາບຈິງກັນ ເຊີນເລີຍ. ທ່ານເນາະ ຕອນນີ້ຮອດປາກຊ່ອງ ປາກຊ່ອງແດນໜາວເນາະ ແຕ່ກຳລັງຊິເດີນທາງໄປທີ່ແຂວງເຊກອງທຸກທ່ານ ນີ້ແຂວງເຊກອງ ແຕ່ວ່າຊິໄປເມືອງທ່າແຕງທຸກທ່ານ ຈວດຈາດເນາະ. ຈະຢູເທີນ ເປີດຈະຈອດເນາະ ເສັ້ນໃຫຍ່ອັນນີ້ ໄປ ຈວດ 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 ເພິ່ນວ່າຢູເທີນ ເຮົາຕິໄອເທີນ. ສຳລັບຕອນນີ້ເຮົາຮອດເມືອງທ່າແຕງແລ້ວເດີ. ນີ້ສຳນັກງານປົກຄອງນີ້ ມັນຢູ່ນີ້ນະເນາະ ຕ້ອງແມ່ນຢູ່ນີ້ເນາະ. ແມ່ນ ເຂົາຂຽນວ່າປົກຄອງ ນີ້ ຢູ່ນີ້ແຫຼະ ນີ້ແຫຼະ ປົກຄອງເມືອງນີ້ ປົກຄອງເມືອງ ປົກຄອງເມືອງ ຢ່າແມ່ນຢູ່ນີ້ນະ ຄິດວ່າ ເພາະວ່າຢູ່ປົກຄອງຕໍ່ຈັ່ງຖືກເນາະ. ກົງໄປກ່ອນ ຮອດແລ້ວ ຮອດແລ້ວ ເອົາເບິ່ງ ໂທຫາເຂົາກ່ອນ. ອັນນີ້ຄືຮອດເມືອງທ່າແຕງ ປົກຄອງເມືອງທ່າແຕງ ປົກຄອງ ປົກຄອງ ປົກຄອງ. ຫໍປະຊຸມຢູ່ໃສ? ເມືອງດາຊາຍຫຼືຂວາ? ພຸ້ນນະ ໄປພີ້ ທາງຊ້າຍ ຊ້າຍ ອໍ ຊ້າຍພີ້ ຊິແມ່ນຫໍຕົວນີ້ ເຂົ້າໄປ ຈອດແລ້ວ ຈອດຕົງນີ້ເນາະ. ນີ້ກຳລັງມາ ກໍສະນັ້ນໄວ ເຂົາຊິສົ່ງຮູບລົງດອກວ່າ ຈັ່ງວ່າ ກໍສົ່ງຮູບລົງ ກໍໂອເຄ ໃກ້ຊິເປີດ ເຂົາຈະບອກເຮົາຂີ່ເຂົາດຽວ ປຶບ ຮຽບຮ້ອຍນະ. ເມືອງທ່າແຕງທ່ານເນາະ. ກໍໄປລົງທະບຽນ ແລ້ວກໍມາກັບວຽກຂອງເຂົາເນາະ ແຕ່ລະຄົນວຽກໃຜວຽກມັນ. ຕອນນີ້ກຳລັງຕຽມຕົວທ່ານ ຢູ່ຫ້ອງຮັບຮອງເນາະ ຢູ່ຫ້ອງຕຽມຂຶ້ນເວທີທ່ານ ກັບທີມງານວິທະຍາກອນເຮົາ ແຕ່ລະຄົນແຕ່ລະທ່ານເນາະ ໃນງານແກຣນໂອພີພີທ່ານ ຢູ່ທີ່ເມືອງທ່າແຕງ ແຂວງເຊກອງເນາະ. ແລ້ວເບິ່ງບັນຍາກາດລວມຕອນນີ້ ທາງເອັມຊີເພິ່ນກຳລັງປະກາດມື້ນີ້ວ່າຄົນຫຼາຍສ່ຳໃດທ່ານເນາະ ຄົນຮ່ວມຈັ່ງໃດ ຍອດຂາຍເທົ່າໃດເນາະ ແລ້ວກໍທີມງານເຮົາທຳງານເປັນທີມເປັນລະບົບຈັ່ງໃດແດ່ທ່ານເນາະ ກໍເຊີນຊົມໄປນຳທ່ານ. ທ່ານເນາະ ບັນຍາກາດທ່ານເນາະ ດຽວຖາມພີ່ນ້ອງກ່ອນ ພີ່ນ້ອງມາແຕ່ໃສແດ່? ເອົາມາຈາກ ປີປາງ ທາງໃນໃສ? ຍົກນິ້ວຂຶ້ນມາໜຶ່ງນິ້ວ ຮ້ອງດັງໆວ່າ ທີໜຶ່ງ ໄດ້ບໍ່? ຖ້າບໍ່ໄດ້ກໍວ່າບໍ່ເປັນແລ້ວເນາະ. ເອົາ ສາມ ທີໜຶ່ງ ສາມ ທີໜຶ່ງ. ອັນຜູ້ບໍ່ຍົກເດ ຜູ້ບໍ່ຮູ້ຄືກັນວ່າເປັນຫຍັງເນາະ. ເອົາໃໝ່ ເອົາເບິ່ງ ເອົາ ໜຶ່ງ ວ່າຊິທີໜຶ່ງຈັ່ງໃດ ຍັງບໍ່ທັນໄດ້ລົງແຫຼະ. ນັບໜຶ່ງ ເຮັດຫຍັງ ນັບໜຶ່ງ. ເອົາ ໜຶ່ງ ອັນນີ້ພາສປອດ ໜຶ່ງ ສອງ ເປີດໄວ້ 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 ເອົາໄປ ຕົບມືໃສ່ໂບລານ. ເອົາ ໄປທ່ຽວຕົວເກົ່າມັນເບິດ. ສອງ ສາມ ເຮັດໄວ້ສະພາບເກົ່າ ເຮັດໄປໂລດ ບອກລາວກໍໄດ້ ແຕ່ບອກອາຈານ. ດຽວ ດຽວເຮົາທຳພິທີເປີດກັນນະຄັບ ໃນຊ່ວງ ເພາະສະນັ້ນພີ່ນ້ອງ ນະຄັບ ນະຄັບ ດຽວເຮົາຊິເຊີນນັກວິຊາການມາອະທິບາຍສູ່ພີ່ນ້ອງມາຟັງວ່າມັນເປັນແນວໃດ ເປັນຈັ່ງໃດເນາະ. ພີ່ນ້ອງພ້ອມບໍ່ພ້ອມ? ໂອ້ຍ ວ່າແມ່ນບໍ່ທັນໄດ້ກິນເຂົ້າມາເດ້ນີ້ເນາະ. ພ້ອມບໍ່ພ້ອມ? ພ້ອມບໍ່ພ້ອມ? ສຽງປະມືດັງໆ ຄັບ ຕ້ອນຮັບທ່ານຮອງປະທານຄັບ ທ່ານເພັດສະຫວຽນ ຈະເລີນພັນ. ໜຶ່ງ ໂອ້ຍ ຖ້າຜົມນັບໜຶ່ງ ໃຫ້ພີ່ນ້ອງຕົບມືເທື່ອໜຶ່ງ ເຂົ້າໃຈເນາະ? ເທື່ອໜຶ່ງເດີ ບໍ່ແມ່ນຫຼາຍເທື່ອເດີ ເທື່ອດຽວ. ໜຶ່ງ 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 ສຸດຍອດ. ຄັນຜົມນັບສອງ ໃຫ້ພີ່ນ້ອງກຳກຳປັ້ນຂຶ້ນມາ ແລ້ວຮ້ອງດັງໆວ່າ ທັດໂກລາວ ໄດ້ບໍ່? ໄດ້. ໂອ້ຍ ໄປ ສອງ ສອງ ຄັນຜົມນັບສາມ ໃຫ້ພີ່ນ້ອງຍົກນິ້ວຂຶ້ນມາໜຶ່ງນິ້ວ ຮ້ອງດັງໆວ່າ ທີໜຶ່ງ ໄດ້ບໍ່? ຄັນບໍ່ໄດ້ກໍບໍ່ເປັນລະເນາະ. ເອົາ ສາມ ທີໜຶ່ງ ສາມ ອັນຜູ້ບໍ່ຍົກເດ້ ກໍບໍ່ຮູ້ຄືກັນວ່າເປັນຫຍັງເນາະ. ເອົາໃໝ່ ເອົາ ສອງ ເອົາອັນໃດຊິຕົບມື ຫຼືຊິເອົາໂກລາວ? ເອົາ ສອງ ສອງ ເອົາ ສາມ ຈັກຊິເອົາຈັ່ງໃດເນາະ. ດຽວເຮົາທຳພິທີເປີດກັນນະຄັບ ໃນຊ່ວງນີ້ນະຄັບ ໄດ້ເວລາອັນເປັນມົງຄົນເລີກນະຄັບ. ໃນຊ່ວງນີ້ຂໍກາບຮຽນເຊີນທາງທ່ານກະສິກຳ ບໍລິສັດພັດສະໂກລາວເນາະ ເພາະວ່າໄດ້ຮູ້ຈັກກັບບໍລິສັດພັດສະໂກລາວ ໄດ້ມາເຄື່ອນໄຫວຢູ່ເມືອງທ່າແຕງ 3 ປີແລ້ວເນາະ. ຂ້າພະເຈົ້າກໍໄດ້ນຳໃຊ້ເນາະ. ດີບໍ່ພັດສະໂກລາວ? ປຸຍ ນ້ຳປຸຍເມັດ ນັ່ງຢູ່ນີ້ຖືວ່າເຄີຍໃຊ້ບໍ່ຕິ? ທ່ານປະທານເນາະ ບໍລິສັດພັດສະໂກລາວເນາະ ກໍທີມງານຂອງບໍລິສັດພັດສະໂກລາວເນາະ ນັບຖືຮັກແພງທັງພໍ່ແມ່ປະຊາຊົນເມືອງທ່າແຕງທີ່ໄດ້ໃຊ້ປຸຍ ນ້ຳປຸຍເມັດຂອງພັດສະໂກລາວເນາະ ແລ້ວກະພິເສດໃຫ້ແມ່ນ ມາ 3 ປີແລ້ວເນາະ ໃຊ້ກັບຖົ່ວລຽນເນາະ. ຂ້າພະເຈົ້າປູກຖົ່ວລຽນເດີ ແສນຫຍ້າຖົ່ວລຽນ. ໃຜວ່າບໍ່ຫຍ້າຍົກມືຂຶ້ນເບິ່ງ ໃຜວ່າບໍ່ຫຍ້າປູກຖົ່ວລຽນ ມີບໍ່? ຮະ ສ່ວນຫຼາຍຊິປູກກາເຟເນາະ. ສຳລັບກາເຟນີ້ແມ່ນວ່າ ສຳລັບເມືອງທ່າແຕງເນາະ ມັນຊິຈ່າຍ 800 ຂຶ້ນເມືອ ແມ່ນທາງພວກເຮົາດ້ານເຕັກນິກແມ່ນປູກກາເຟນ້ອຍອາຣາບິກາເນາະ ເຂດ 6 ເນາະ ທົ່ງຫວາຍ ດອນຊາເນາະ ໜອງກັນ ຈັ່ງຊັ້ນເນາະ. ທາງຂ້າວ່າໃນໄລຍະນີ້ເນາະ ຊາວສວນເຮົານີ້ຊິປູກມັນຕົ້ນ ການນຳໃຊ້ຜະລິດຕະພັນປຸຍເກົ້າກະເສດນາໂນ ວິທີໃສ່ເນາະ ຊິໃສ່ຈັ່ງໃດ ທາງອາຈານກໍລົງເຄື່ອນໄຫວສອນເນາະ. ປຸຍເມັດຕົ້ນໜຶ່ງຊິໃສ່ຈັກກະລາມ ປຸຍນ້ຳໃນບັ້ນສີດໜຶ່ງ 20 ລິດ ຊິໃສ່ມີຊຸບເປີກີນ ມີສູດ 1 ສູດ 2 ເນາະ ຢູ່ໃນຫັ້ນເນາະ ມີຫຼາຍສູດເນາະ ຂອງບໍລິສັດພັດສະໂກລາວເນາະ ໃສ່ຕ້ອງໃຫ້ຖືກວິທີເນາະ. ກ່ອນຊິໃສ່ປຸຍໃສ່ຢາ ໃນຕົ້ນກາເຟມີຫຍັງແດ່? ມີ 50 ແໜງ ມີ 20 ແໜງ ກໍໃສ່ເລີຍ ຖືວ່າເປັນໄປບໍ່ໄດ້. ດ້ານເຕັກນິກ ຕ້ອງຫຼີກແໜງແປງຫຍ້າເນາະ ໃສ່ຕອນໃດ? ໃນຕົ້ນໜຶ່ງປະໄວ້ແຕ່ສາມ ໃນເຫງົ້າໜຶ່ງເນາະ. ສຳລັບກາເຟກາງມີແຕ່ 1000 ປາຍເນາະ 1100 ຕົ້ນ. ກາເຟນ້ອຍຕາມເຕັກນິກຂອງກະສິກຳນີ້ແມ່ນວ່າ 3,300 ຕົ້ນ. ໂອເຄ ສ່ຳນັ້ນ ບໍ່ໃຫ້ເຮັດຫຼາຍເນາະ ເຮັດເຮັກຕາດຽວເອົາ ຄືກາເຟນ້ອຍ ເອົາ 5 ກິໂລພໍຕົ້ນໜຶ່ງ ຄູນເອົາເບິ່ງ ໄລ່ອອກມາເປັນເງິນ ເຮັດຫຼາຍຫຼາຍ ມັນບໍ່ແມ່ນແນວນັ້ນເນາະ. ລອງເບິ່ງເດີ ນີ້ຜູ້ກ້າເບ້ຍເພິ່ນກໍມາ ຢ່າຫາແນວພັນດີໆເດີ ເຫຼືອງເອີຍ ກ້າຂາຍໃຫ້ເຂົາ ຖ້າຂອງເຂົາເປັນໝາກ ລະວັງເຈົ້າເດີ. ວ່າແຕ່ກາເຟກ້າງເຕ້ຍ ກ້າງເຕ້ຍເລື້ອຍໆ ບໍ່ໄດ້ແມ່ນໄດ໋ເນາະ. ຈັ່ງຊັ້ນ ຈັ່ງວ່າຂ້າພະເຈົ້າກໍເປັນຜູ້ຮ່ວມງານໃຊ້ຜະລິດຕະພັນ ໃຜຢາກເບິ່ງວ່າໃຊ້ໄປຈັ່ງໃດມາຈັ່ງໃດ ໄປເບິ່ງສວນຂ້າພະເຈົ້າຢູ່ຫົວເຊເນາະ. ຕອນນີ້ ປີນີ້ວ່າບໍ່ຕາຍ ຕາຍຄືກັນ ຕາຍ 10 ກວ່າ ເພາະວ່າຍ້ອນສະພາບແວດລ້ອມ ພູມອາກາດມັນໜາວເນາະ ໜາວຕະຫຼອດ ແລະ ໃສ່ເທິງເກົ້າກະເສດນາໂນ ໃສ່ເທິງກັນໜາວອີກເນາະ ຈັ່ງຍັງສ່ຳນັ້ນເນາະ. ຈັ່ງຊັ້ນ ຈັ່ງວ່າມາຮອດນີ້ ຂ້າພະເຈົ້າກໍຂໍຄວາມສະແດງດີໃຈທີ່ວ່າທາງບໍລິສັດໄດ້ເຊີນຂ້າພະເຈົ້າເຂົ້າມາເປັນຜູ້ຮ່ວມງານໃຊ້ຜະລິດຕະພັນຂອງບໍລິສັດເນາະ. ຈັ່ງຊັ້ນ ຈັ່ງວາລະຕໍ່ໄປນີ້ກໍຂໍເປີດພິທີໃຫ້ທາງບໍລິສັດເປັນຜູ້ບັນຍາຍຕໍ່ເນາະ. ຂໍຂອບໃຈເນາະ. ນະຄັບ ເລີຍວ່າຮອບປີ 2025 ຖືວ່າເປັນນິມິດໝາຍອັນທີ່ດີ ເຮົາເດີນງານຕໍ່ ເພາະວ່າທາງບໍລິສັດເຮົານີ້ເອົາໃຈໃສ່ເລື່ອງຂອງເອກະສານເນາະ ຝ່າຍນິຕິກຳ ວ່າທຸກຢ່າງທີ່ເຮົາດື່ມຕ້ອງໃຫ້ຖືກຕ້ອງ ຖືກກົດໝາຍ ແລ້ວກໍຖືກໃຈພ້ອມເນາະ. ຂ້າພະເຈົ້າຢູ່ໃນວົງການທຸລະກິດມາ ຂາຍປຸ໋ຍມາ 8 ປີທຸກທ່ານ ຂາຍມາຫຼາຍກາເດ້ເນາະ. ແຕ່ວ່າບ້ານເຮົາເນາະ ເວລາເຮົາເຄື່ອນນີ້ ເຄມີເຮົາບໍ່ສາມາດເອົາ ຫຼາຍຄົນກໍມາຖາມວ່າ ປະທານຄືບໍ່ເອົາເຄມີມາຂາຍແດ່? ເຮົາເອົາມາຂາຍໄດ້ ແຕ່ຂາຍໄດ້ແຕ່ໃນຮ້ານຄ້າ ເອົາໄປລົງໂຄສະນາແຕ່ລະບ້ານບໍ່ໄດ້ ກົດໝາຍເຂົາບໍ່ໃຫ້. ນີ້ເວົ້າສູ່ທຸກທ່ານຟັງເດີ. ສະນັ້ນເລີຍວ່າພວກເຮົາຊິເຮັດຈັ່ງໃດໃຫ້ມັນທຽບເທົ່າກັບເຄມີ ແຕ່ວ່າບໍ່ໃຫ້ເປັນເຄມີ ເພາະວ່າຕ້ອງຮັກສາດິນເດ້ ຮັກສາດິນ ຮັກສາສະພາບແວດລ້ອມທຸກໆຢ່າງນະ. ກໍເລີຍມາເປັນປຸ໋ຍເກົ້າກະເສດນາໂນຂຶ້ນມາ. ເມັດນີ້ບ້ານເຮົານີ້ໃຊ້ດີຢູ່ແລ້ວ ເພາະວ່າບ້ານເຮົາເຄີຍໃຊ້ກ່ຽວກັບເມັດ ແຕ່ມັນມີນ້ຳມາໄດ້ຈັ່ງໃດ? ເພາະວ່ານະວັດຕະກຳໃໝ່ປັດຈຸບັນນີ້ນະ ໃຫ້ອາຫານທາງອາກາດທຸກທ່ານ. ຕ່າງປະເທດໃຫ້ອາຫານທາງອາກາດ ມັນຈະໄວກວ່າທາງດິນ ເພາະດິນມັນກິນທາງປາກຮາກຝອຍເດ້ ບັດກິນທາງໃບມັນໄວທຸກທ່ານ. ສະນັ້ນ ຜົນຜະລິດມັນກໍຊັດເຈນ ແລ້ວກໍມັນສາມາດທີ່ຈະໃຫ້ເຮົາເຫັນຜົນພາຍໃນ 1 ອາທິດ ຖ້າເປັນແບບນັ້ນ. ສະນັ້ນ ເຮົາລົງເອກະສານມາ ໂອ້ ມີເຈົ້າໜ້າທີ່ລົງນຳ ເພື່ອໃຫ້ພໍ່ແມ່ປະຊາຊົນໄດ້ເຊື່ອໝັ້ນເຊື່ອໃຈ ແລ້ວກໍວ່າມັນຖືກຕ້ອງຈິງໆ. ຫຼັງຈາກທີ່ລົງແຕ່ລະບ່ອນແລ້ວ ເຮົາກໍລົງເປີດຕະຫຼາດ ມີຍອດຊື້ຍອດຂາຍຢ່າງຕໍ່ເນື່ອງ ທ່ານ ເມືອງທ່າແຕງເຮົາ ກໍຖືວ່າ ຂ້າພະເຈົ້າກໍຂອບໃຈເນາະ ທັງພໍ່ແມ່ປະຊາຊົນ ອົງການຈັດຕັ້ງທຸກຂັ້ນທີ່ໃຫ້ຄວາມຮ່ວມມື ແລະ ພໍ່ແມ່ປະຊາຊົນທີ່ໃຊ້ປຸ໋ຍໄປແລ້ວກໍປະທັບໃຈ. ອັນນີ້ກໍຂໍຕົບມືຊົມເຊີຍໃຫ້ກັບພີ່ນ້ອງທ່າແຕງເຮົາເນາະ. ແລະ ຕໍ່ໄປທຸກທ່ານເນາະ ກໍຄື ຫຼັງຈາກເຮົາລົງແຕ່ລະບ້ານ ແຕ່ລະບ້ານແລ້ວ ຕາມກົດຂອງບໍລິສັດເຮົາ ເຮົາມີນະໂຍບາຍບອກວ່າ ເວລາເຄື່ອນການຕະຫຼາດແລ້ວ ກໍຕ້ອງມີງານ ມີເງິນ ມີທ່ຽວ ມີລາງວັນພິເສດ. ອັນນີ້ຄືນະໂຍບາຍບໍລິສັດ. ແຕ່ກ່ອນນີ້ມີແຕ່ໜ່ວຍງານບໍລິສັດເຮົາມີຜົນປະໂຫຍດຈາກຈຸດນີ້. ຈາກນີ້ໄປເຮົາກໍຢາກໃຫ້ພໍ່ແມ່ປະຊາຊົນໄດ້ເຂົ້າເຖິງເນາະ ຄືວ່າໃຫ້ທຸກຄົນນີ້ໄດ້ໃຊ້ສິນຄ້າຂອງເຮົາບໍ່ທັນພໍໄດ້ ໃຫ້ທຸກທ່ານໄດ້ເປັນສ່ວນໜຶ່ງ ກໍຄືເຮົາຊິພາເປັນຕົວແທນນຳ ແລ້ວກໍໃຫ້ທ່ານໄປທ່ຽວພາຍໃນຕ່າງປະເທດນຳ. ເອົາບໍ່? ເອົາບໍ່? ມື້ນີ້ທຸກທ່ານເນາະ ຊິມີວິທະຍາກອນ ເພິ່ນໃຫ້ຄວາມຮູ້ຫຼາຍຢ່າງ ແລະ ໃຫ້ໂອກາດຫຼາຍທິດຫຼາຍທາງເນາະ. ຂ້າພະເຈົ້າກໍຍັງໜຸ່ມຍັງນ້ອຍຢູ່ ປີນີ້ 40 ປີອາຍຸເດີ 40 ປີແລ້ວ ແຕ່ເຮັດທຸລະກິດແຕ່ອາຍຸ 23 ພຸ້ນເດ້. ເຮັດກັບປຸ໋ຍມາ ລົ້ມລຸກຄຸກຄານມາກໍຫຼາຍເນາະ ຖືວ່າເຂົ້າທີ່ເຂົ້າທາງ. ຂ້າພະເຈົ້າກໍຢາກໃຫ້ທຸກທ່ານເນາະ ມາເປັນສ່ວນໜຶ່ງກັບເຮົາ. ຂ້າພະເຈົ້າຢາກພາໃຫ້ທຸກທ່ານໄດ້ມ່ວນ ໄດ້ມີຄວາມສຸກ ໄດ້ໄປທ່ຽວ ກໍໄດ້ເປັນພີ່ນ້ອງ ແລະ ຊື້ປຸ໋ຍຢູ່ແລ້ວເນາະ. ເຮົາບໍ່ຊື້ເກົ້າກະເສດ ເຮົາບໍ່ຊື້ຢ່າງອື່ນແມ່ນບໍ່? ເຮົາກໍຊື້ຢູ່ແລ້ວ ບໍ່ແມ່ນເຮົາບໍ່ ໄດ້ມາຟຣີນະ. ແຕ່ຖ້າມັນເປັນໂອກາດໜຶ່ງນະທ່ານ, ຂ້າພະເຈົ້າຢາກໃຫ້ທຸກທ່ານມາເປັນສ່ວນໜຶ່ງກັບບໍລິສັດເຮົາເນາະ. ແລ້ວກໍສ່ວນການໃຊ້ປຸ໋ຍດີຈັ່ງໃດ ເປັນຈັ່ງໃດ ຫຼາຍຄົນກໍພໍຮູ້ແລ້ວ, ແຕ່ວ່າຢາກໃຫ້ເປັນຂັ້ນຕອນເລື່ອງຂອງການໃຊ້ເປັນແບບເຕັກນິກ ເອີ້ນວ່າຕາມຫຼັກຂອງປຸ໋ຍເກົ້າກະເສດນາໂນແລ້ວ ເຂົາໃຊ້ກັນຈັ່ງໃດ, ພືດອັນໃດເໝາະສົມ, ກາເຟໃຊ້ຈັ່ງໃດ, ເຂົ້າໃຊ້ຈັ່ງໃດ, ປຸ໋ຍເມັດໃຊ້ຈັ່ງໃດ, ປຸ໋ຍນ້ຳໃຊ້ຈັ່ງໃດ. ມື້ນີ້ເນາະ ກໍເປັນໂອກາດດີ ໃຊ້ເວລາອັນນ້ອຍນິດ ທີ່ຈະໃຫ້ຄວາມຮູ້ທ່ານເນາະ, ກໍມີວິຊາການມາກມາຍມື້ນີ້ເນາະ. ຂ້າພະເຈົ້າໃນນາມປະທານບໍລິສັດ ພົງໄຊ ເພັດຊາ ພຽງພໍລາວ ກໍຂໍເປີດງານເປັນທາງການທຸກທ່ານ. ນະຄັບ ນັ້ນຄືທ່ານປະທານເພິ່ນກາຣັນຕີໃຫ້ແລ້ວເດ້ ວ່າບໍລິສັດເຮົານີ້ໝັ້ນຄົງແນ່ນອນ ພີ່ນ້ອງບໍ່ຕ້ອງຫ່ວງຄັບ. ໃຄກວ່າພີ່ນ້ອງຊິໄປຫາຊື້ປຸ໋ຍເຂົາຫາເລາະຫິ້ວຂາຍເດ້. ອັນແນວນັ້ນພີ່ນ້ອງອາດຊິໄດ້ບໍ່ແມ່ນຂອງແທ້ ມັນອາດຊິເປັນປຸ໋ຍປະສົມມາເພື່ອໃຫ້ພີ່ນ້ອງໄດ້ໃຊ້ ກໍບໍ່ແມ່ນວ່າບໍ່ດີ ດີຄືກັນຄັບ ແຕ່ວ່າພີ່ນ້ອງໄດ້ໃຊ້ປຸ໋ຍບໍ່ແທ້ ເຂົາປະສົມມາແລ້ວມາຂາຍ. ເຮັດໜ້າຕື່ມເນາະ ທີ່ຂ້າພະເຈົ້າກໍຄາພາລະກິດບໍ່ໄດ້ມາຮ່ວມກັບທີມງານເຮົາ ແຕ່ວ່າມື້ນີ້ກໍເປັນເລື່ອງລາວທີ່ດີເນາະ ທີ່ຂ້າພະເຈົ້າຈະມາສື່ສານໃຫ້ທຸກທ່ານໄດ້ຟັງນຳກັນເນາະ ເລື່ອງລາວຂໍ້ມູນກ່ຽວກັບຕົວປຸ໋ຍເຮົານີ້ແຫຼະເນາະ. ຫຼາຍທ່ານອາດຈະໄດ້ໃຊ້ແລ້ວເນາະ ຫຼາຍທ່ານອາດຈະບໍ່ທັນໄດ້ໃຊ້ເນາະ ເຊິ່ງເຈົ້ານີ້ກໍມາຄອຍຮັບຟັງນຳກັນເນາະ. ເລື່ອງລາວທີ່ວ່າມັນດີ ເກັບກຳເອົາເປັນຂໍ້ມູນ ໄປປະຍຸກນຳໃຊ້ ແຕ່ວ່າຕົວໃດມັນທີ່ເກີນໄປ ເຮົາກໍຕັດຖິ້ມເນາະ. ເຮົາໄດ້ ທີ່ເພິ່ນກະໄດ້ສະຫຼະເວລາເນາະ ທາງເປີດງານເຮົາ ແລ້ວກະສະແດງຄວາມນັບຖືຮັກແພງມາຍັງທຸກທ່ານເນາະ ທີ່ເອົາເວລາອັນເລັກນ້ອຍເນາະ ໄດ້ເຂົ້າມາຮ່ວມນຳເຮົາ ເພື່ອເອົາຂໍ້ມູນນີ້ ແລ້ວກະເພື່ອສົ່ງຕໍ່ໃຫ້ຜູ້ທີ່ບໍ່ໄດ້ມາເນາະ ພໍ່ແມ່ປະຊາຊົນເຮົາອີກບາງສ່ວນເນາະ. ເພາະວ່າເມືອງໜຶ່ງເຮົາກໍໄດ້ຫຼາຍກວ່າບ້ານເນາະ ແຕ່ວ່າເຮົາອາດຈະມາບໍ່ຄົບ ກໍຝາກທຸກທ່ານເນາະ ສົ່ງຕໍ່ ຊ່ວຍໆຕໍ່ໄປນຳກັນເນາະ ໃນເລື່ອງລາວຂອງກ່ຽວກັບດ້ານນີ້ເນາະ. ຊັ້ນກ່ອນອື່ນ ຂ້າພະເຈົ້າຂໍແນະນຳຕົວເນາະ ຂ້າພະເຈົ້າຊື່ ເພັດສະຫວຽງ ຈະເລີນພັນເນາະ ເຊິ່ງຢູ່ໃນນາມຮອງປະທານບໍລິສັດ ພາສໂກລາວເນາະ ໃນການຂັບເຄື່ອນທົ່ວປະເທດເນາະ ເຊິ່ງຂ້າພະເຈົ້າເປັນອີກໜຶ່ງສ່ວນໃນການລົງດ້ານນິຕິກຳເນາະ ດ້ານເອກະສານຕ່າງໆ ຜ່ານລະຫວ່າງພະແນກລົງມາສູ່ເມືອງ ເມືອງລົງສູ່ກຸ່ມເນາະ ຈາກກຸ່ມກໍລົງສູ່ຮາກຖານເນາະ ຄືບັນດາບ້ານເລຂາຕ່າງໆນີ້ ແລະ ຂ້າພະເຈົ້າ ມື້ນີ້ກໍເປັນການດີທີ່ວ່າຫຼາຍບ້ານກໍໄດ້ມາຮ່ວມກັນເນາະ ກໍຮັບຟັງນຳກັນທຸກທ່ານເນາະ. ເປັນແນວໃດຈະຄ່ອຍສອບຖາມນຳຫຼັງເນາະ ວ່າຂໍ້ດີຂໍ້ເສຍແນວໃດ ເຮົາກໍຄ່ອຍປຶກສາໄປນຳກັນເນາະ. ມື້ນີ້ເປັນການຖອດຖອນບົດຮຽນທຸກທ່ານເດີ. ບາງເທື່ອຂ້າພະເຈົ້າອາດຊິບໍ່ຮູ້ 100 ເປີເຊັນເນາະ ທຸກທ່ານອາດຈະມີເລື່ອງລາວທີ່ຮູ້ກວ່າຂ້າພະເຈົ້າ ກໍຂ້າພະເຈົ້າຂໍຖອດຖອນນຳເນາະ ຝາກໄວ້ນຳກັນເນາະ. ໂອເຄ ເຂົ້າເລື່ອງວາລະຂອງງານເຮົາເລີຍເນາະ. ຈິງໆ ກ່ອນຊິເຂົ້າເລື່ອງວາລະງານເນາະ ຂ້າພະເຈົ້າຂໍເກີ່ນເລື່ອງທີ່ໄປນ້ຳ ກາເຟຕ່າງໆເນາະ ແອເຢັນໆ ເປີດໃຫ້ໃຊ້ວາຍຟາຍຟຣີເນາະ ສາມາດເຂົ້າໄປແວະຊົມຫ້ອງການເຮົາ ວ່າມັນມີຫ້ອງການແທ້ຂອງບໍລິສັດເນາະ ຫຼືວ່າມີແຕ່ທີມງານຊື່ໆ ຫຼືວ່າເພິ່ນມາເປັນປະໂຫຍກຄືຄວາມເວົ້າຊື່ໆ ຫຍັງເນາະ ເຂົ້າໄປເບິ່ງຄວາມຈິງເນາະ ວ່າມັນມີແທ້ບໍ່ເນາະ. ຢາກໃຫ້ທຸກທ່ານເຂົ້າໄປເນາະ ໃຊ້ເວລາເລັກໆນ້ອຍໆ ເຂົ້າໄປເບິ່ງສຳຜັດເອງເນາະ ພາຍຫຼັງທີ່ເຮົາລົງໄປ ພາຍໃຕ້ການດູແລເນາະ ເບື້ອງຕົ້ນກໍຄືທາງທ່ານ ພິເສດ ທຳລົງວັດວົງສານີ້ເນາະ ເປັນບອສໃຫຍ່ຜູ້ນຳສິນຄ້າເນາະ ນຳສິນຄ້າເຂົ້າມາຈາກປະເທດໄທ ແລະ ເຮົາເປັນຫົວຂວັນໃຫຍ່ຂອງປະເທດລາວນີ້ເນາະ. ຈາກນັ້ນກໍມີທ່ານ ທະນະພອນ ຄືພັນລະຍາຂອງເພິ່ນເນາະ ດູແລສ່ວນກາງຢູ່ໃນຄະນະບໍລິຫານກຳມະການສູງສຸດເນາະ ເປັນດູແລໃນສີ່ປະເທດປັດຈຸບັນນີ້ ເຊິ່ງວ່າມີປະເທດໄທ ລາວ ກຳປູເຈຍ ແລະ ກະແມ່ນ ດ້ານກົດໝາຍ ປກສ ປກຊ ຕ່າງໆນີ້ເນາະ ແລ້ວກໍໄວ້ການເສຍອາກອນເນາະ ມູນຄ່າເພີ່ມຂອງເຮົາຈະເສຍຫຼາຍກວ່າທົ່ວໄປ ເພາະວ່າເຮົາເປັນນາມບໍລິສັດເນາະ. ຕົວຢ່າງ ຖ້າຂ້າພະເຈົ້າຂາຍສິນຄ້າໄດ້ເດືອນໜຶ່ງເນາະ ສ່ວນ 1 ຕື້ເນາະ ຈະຫັກອາກອນມູນຄ່າເພີ່ມ 10 ເປີເຊັນເນາະ ຄູນເອົາແຫຼະເນາະ 1 ຕື້ໄດ້ເສຍເທົ່າໃດຄ່າອາກອນເນາະ ສະແດງວ່າເຮົາຈະເສຍໃຫ້ເລື່ອງພາກລັດເນາະ ກັບດຽວກັນແບບດຽວກັນນີ້ແຫຼະເນາະ ເປັນການກຳໄລເຮົາເນາະ ລົງທາງເມືອງຊະນະສົມບູນເນາະ ນີ້ມີແຕ່ຫົວໜ້າຂອງການກະສິກຳ ແລະ ຫົວໜ້າຂອງການ ຂອງວ່າການຊີ້ເນາະ ນີ້ເປັນການລົງເຄື່ອນໄຫວເນາະ ເມືອງຊະນະສົມບູນ ຈົນເຮົາໄດ້ອອກຂ່າວຊ່ອງທີວີເນາະ ຕົວນີ້ ເປັນຂ່າວຂອງເຮົາເນາະ ທີ່ວ່າເພິ່ນໄດ້ເຮັດຂ່າວອອກມາ ເພາະເຮົາໄດ້ລົງເຄື່ອນໄຫວ ແລ້ວກໍເປີດກອງປະຊຸມເນາະ ຂອງມາເບື້ອງພາກລັດເນາະ ເບື້ອງພາກລັດນີ້ເນາະ ໃຫ້ເບິ່ງຂ່າວໆ ພາກນີ້ກໍແມ່ນທີ່ວ່າປາກຊ່ອງເຮົາໄດ້ລົງລ່າສຸດວ່າຊັ້ນເນາະ ລົງລ່າສຸດ ແລ້ວກໍລົງຕາມໝູ່ບ້ານຕ່າງໆເນາະ ເຮົາກໍລົງໄປຕາມໝູ່ບ້ານ ລົງໄປຕິດຕາມແຕ່ລະບ້ານ ເຮົາມີການຊື້ຂາຍແບບໃດ ການໃຊ້ເປັນຈັ່ງໃດ ມີການສອບຖາມລາຍລະອຽດເນາະ ມີຊັດເຈນ ມີການແນະນຳເນາະ ທຸກຂະບວນການເນາະ ແລະນີ້ຄືສາງປຸຍຂອງເຮົາເນາະ ທີ່ເມືອງປາກເຊຂອງເຮົາເນາະ ເປັນສາງປຸຍຢູ່ສົງອຳນວຍເນາະ ການນຳເຂົ້າກໍຄືເຮົາຈະມີເລື່ອງພາສີທີ່ເປັນຜູ້ກວດສອບ ເອົາປຸຍເຮົາຖືກຕ້ອງບໍ່ເນາະ ຄັນບໍ່ຖືກຕ້ອງເຂົາກໍແບກເຮົາເນາະ ແບກຕິດເຮົາ ນີ້ຄືຂ້າພະເຈົ້າເອງເນາະ ທີ່ໄປລ່ານຳເຂົາເນາະ ກວດສອບທຸກຄັ້ງທີ່ເຮົາລົງໄປເນາະ ປຸຍຂາມາທຸກຄັ້ງເຮົາກໍໄດ້ມີການກວດສອບເບິ່ງພາກລັດເນາະ ເພິ່ນວ່າເຮົາມີການອອກຊ່ອງສະຫວັດດີເດ້ເນາະ ເພາະວ່າເຮົາໄດ້ຂາຍປຸຍທະລຸເປົ້າຈັ່ງຊີ້ເນາະ ກ່ຽວກັບດ້ານກິດຈະກຳເຮົາຜ່ານຂະບວນການເຮົາເພິ່ນເຊີນໄປທີ່ປະເທດໄທ ອອກຊ່ອງທີວີ ຊ່ອງທີວີ 24 ເນາະ ຂ້າພະເຈົ້າເກີດຊາດດຽວກໍໄດ້ອອກຊ່ອງທີວີນຳເຂົາອີກເທື່ອໜຶ່ງ ກໍຖືວ່າ ຮຽກວ່າສຸດຊາດເນາະ ອອກຊ່ອງໂທລະທັດວ່າຊັ້ນເນາະ ນັ້ນນີ້ຄືຂະບວນການຂອງບໍລິສັດເຮົາເນາະ ມັນມີຂະບວນການທີ່ຊັດເຈນເນາະ ຢາກໃຫ້ທຸກທ່ານເຫັນພາບລວມລັກສະນະຊັ້ນເນາະ ວ່າທີ່ໄປທີ່ມາແບບໃດເນາະ ຈື່ບໍ່ ບໍລິສັດເຮົາຊື່ບໍລິສັດຫຍັງ? ພາສໂກລາເນາະ ພູມໃຈຈັກໜ້ອຍເນາະ ຍັງຈື່ກັນໄດ້ໃໝ່ໆເນາະ ບໍລິສັດພາສໂກລາ ຖືກຕ້ອງເນາະທຸກທ່ານເນາະ ມີແຕ່ວ່າໄປມາຫາແລກັນເດີທີ່ນະຄອນປາກເຊເນາະ ໄປຖາມຫາຂ້າພະເຈົ້າກໍໄດ້ ຖາມຫາປະທານກໍໄດ້ ຖາມຫາຄະນະເຮົາກໍໄດ້ເນາະ ເຮົາຈະມີການຊັບພອດຕ່າງໆເນາະ ໂອເຄເນາະ ເຂົ້າເລື່ອງລາວຂອງ ເອົາຄວາມຮູ້ເລື່ອງລາວຂອງເຮົາເນາະ ທຸກທ່ານ ເພື່ອບໍ່ໃຫ້ເປັນການເສຍເວລາ ເອົາຂໍ້ມູນໄປໃນມື້ນີ້ເນາະ ປຸຍເຮົາທີ່ຈິງເປັນປຸຍເກົ້າກະເສດນາໂນເນາະ ປຸຍເກົ້າກະເສດນາໂນເປັນປຸຍທີ່ຫຼາຍຄົນຄຸ້ນຫູ ແລະ ຄຸ້ນຕາເນາະ ບາງຄົນໄດ້ນຳໃຊ້ໄປກ່ອນເນາະ ໂຕນີ້ ເຊິ່ງວ່າການນຳໃຊ້ປຸຍນີ້ຈິງໆເນາະ ເຮົາຕ້ອງມີການສັ່ງຊາລ້າງ ລ້າງດິນບໍ່ ລ້າງຂໍ້ມືບໍ່ ທີ່ຈິງເຮົາຕ້ອງໄປສັ່ງຊາເບິ່ງເນາະ ໃນບໍລິບົດໃນການເຮັດກະເສດເດີເນາະ ບໍ່ແມ່ນວ່າ ໂອ້ຍ ໄດ້ປຸຍມາແລ້ວ ໄປໃສ່ດິນແບບໃດກໍໄດ້ ໃສ່ນາແບບໃດກໍໄດ້ ໃສ່ຕົ້ນໄມ້ໃດກໍໄດ້ ເຮົາຕ້ອງມາວິເຄາະໃຫ້ມັນຄັກເນາະ ກໍແຕ່ວ່າສິ່ງທີ່ມີຊີວິດບົນໜ້າໂລກຂອງເຮົານີ້ເນາະ ປາສະຈາກບໍ່ໄດ້ເນາະ ຄວາມຕ້ອງການທີ່ຈິງເນາະ ມັນຈະຄ້າຍຄືກັນກັບຄວາມຢາກເນາະ ຄວາມຢາກເນາະ ຕົ້ນໄມ້ກໍກິນເປັນ ພືດກໍກິນເປັນເນາະ ມັນເວົ້າເລື່ອງຄວາມຢາກ ຖ້າເຮົາບໍ່ໄດ້ກິນມັນກໍເປັນຈັ່ງໃດ? ມີໂອກາດທີ່ຈະຕາຍເນາະ ຄົນເຮົານີ້ ຄົນເຮົາຢາກວ່າຄືກັນເນາະ ໜ້ອຍແລ້ວວ່າອາຫານການກິນວ່າ ມື້ໜຶ່ງກິນເຂົ້າສາມຄາບເນາະ ເຮົາບໍ່ໄດ້ກິນ ໄດ້ກິນແຕ່ສອງຄາບ ເປັນຈັ່ງໃດ? ເມື່ອຍເນາະ ເພາະວ່າມັນເຄີຍກິນເນາະ ພື້ນພູມຕ້ານທານເນາະ ສະນັ້ນວ່າສິ່ງທີ່ມີຊີວິດບົນໜ້າໂລກເຮົາເນາະ ມັນຈະຄ້າຍຄືກັນ ແລະ ຄວາມຕ້ອງການຈະຄືກັນ 100% ເລີຍເນາະ ເຊັ່ນວ່າສິ່ງທີ່ມີຊີວິດບົນໜ້າໂລກນີ້ເນາະ ຄວາມຕ້ອງການຂອງພືດ ແລະ ມະນຸດເຮົາຄື ໜຶ່ງ ມັນຕ້ອງການອາກາດແມ່ນບໍ່? ອາກາດບໍ່ມີເປັນຈັ່ງໃດ? ຕາຍເດ້ເນາະ ຕາຍເນາະ ສອງຄືຕ້ອງການນ້ຳນະ ບໍ່ມີນ້ຳກໍມີໂອກາດເສຍຄືກັນ ສາມຄືຕ້ອງການອາຫານ ໂຕນີ້ເປັນແຜນຫຼັກເລີຍເນາະ ບໍ່ໄດ້ກິນເຂົ້າທ່ຽງນີ້ກໍອາລົມຂຶ້ນແລ້ວ ບໍ່ໄດ້ກິນເຂົ້າເຊົ້າອາລົມຂຶ້ນຄືກັນເນາະ ສີ່ຄືຕ້ອງການຢາເນາະ ສີ່ຢ່າງນີ້ແມ່ນທຸກສິ່ງທີ່ມີຊີວິດບົນໂລກຕ້ອງການເນາະ ຕ່າງແຕ່ວ່າຄວາມຕ້ອງການມັນຈະ ຄວາມຕ້ອງການມັນຈະເອົາກັນແບບໃດຊີ້ເນາະ ສະນັ້ນວ່າໃນສິ່ງທີ່ມີຊີວິດນີ້ເນາະ ປາສະຈາກບໍ່ໄດ້ເນາະ ເຂົາເອີ້ນວ່າຫຼັກການໃນການກິນ ຫຼັກການໃນສຸຂະພາບທີ່ແຂງແຮງຄືຫຍັງເນາະ ຄືອາຫານຫ້າໝູ່ທຸກທ່ານເນາະ ໃຫ້ເຂົ້າໃຈອາຫານຫ້າໝູ່ເນາະ ຄົນຈະແຂງແຮງຕ້ອງມີອາຫານຫ້າໝູ່ ພືດຈະແຂງແຮງຕ້ອງມີອາຫານຫ້າໝູ່ເຊັ່ນດຽວກັນເນາະ ສະນັ້ນວ່າອາຫານຫ້າໝູ່ຂອງຄົນມັນມີຫຍັງແດ່ເນາະ ມັນມີໜຶ່ງ ກ່ຽວກັບໂປຣຕີນເນາະ ສອງຄືວິຕາມິນ ແລະ ໂປຣຕີນ ສາມຄືພວກເກືອແຮ່ ສີ່ຄືໄຂມັນ ຫ້າຄືພວກຄາໂບໄຮເດຣດເນາະ ຄົບອົງປະກອບນີ້ຄືອາຫານຫ້າໝູ່ຂອງມະນຸດເຮົາເນາະ ອາຫານຫ້າໝູ່ ຢູ່ ທີ່ຈິງມີຢູ່ 17 ຕົວ ແຕ່ກ່ອນມັນມີ 16 ຕົວເນາະ ແຕ່ວ່າມັນຈະມາເພີ່ມຕົວ ເຂົາເອີ້ນວ່ານິກເກິນເນາະ ນິກເກິນນີ້ເປັນຕົວເອີ້ນວ່າພວກຂີ້ເຫຼັກເກີດຈາກທຳມະຊາດ ຫຼືຂີ້ເຫຼັກເກີດຈາກຜູ້ສ້າງຂຶ້ນເນາະ ໃນຕົວນີ້ມັນສາມາດຊ່ວຍຈັບທາດສານອາຫານເນາະ ຖ້າມີທາດຕົວນີ້ເກີດຂຶ້ນ ສະແດງວ່າປຸຍຕົວນັ້ນຫວ່ານລົງໄປເພື່ອໃຫ້ມີເນື້ອທີ່ ເພາະວ່າມັນໄດ້ສາມາດສັງເຄາະໃຫ້ເປັນອາຫານໄດ້ເລີຍເນາະ ອັນນີ້ແມ່ນອາຫານຂອງພືດ ເອີ້ນວ່າວິຕາມິນເນາະ ວິຕາມິນຄືອາຫານຫ້າໝູ່ຂອງພືດເນາະ ສະແດງວ່າໃນຕົວນີ້ ຈຸດນີ້ເນາະ ສວຍງາມເນາະ ແລ້ວຂຽວແບບທຳມະຊາດໄປເລີຍເນາະ ໃນນີ້ເຮົາຊິປ່ຽນໃດໆເນາະ ກໍຄືເຮົາຊິປ່ຽນພື້ນພູດິນປ່າເນາະ ທີ່ເສື່ອມໂຊມໃຫ້ກາຍເປັນດິນປ່າທີ່ເອີ້ນວ່າເໝາະແກ່ການປູກພືດທຸກຊະນິດ ຕົວນີ້ແມ່ນເວົ້າເລື່ອງພວກສານຕ່າງໆ ຊຸມນີ້ເນາະ ແຕ່ຖ້າສົມບູນແບບມັນຈະເຮັດ ຊຸມນີ້ກາຍເປັນຝຸ່ນນະ ກາຍເປັນຝຸ່ນໃນຕົວ ບາງຄົນສັງເກດວ່າຜູ້ໜຶ່ງມີໃຜໄປໃສ່ມັນງາມ ຍ້ອນຈຸລິນຊີນະ ຈຸລິນຊີ ຖ້າມີສຽງມັນຈະຊັດເຈນກວ່ານີ້ເນາະ ສຽງເນາະ ຕົວນີ້ເຫັນບໍ່ ເພາະວ່າສາມາດສັງເຄາະໄດ້ເນາະ ຈາກທຳມະຊາດ ແລ້ວກາຍເປັນຝຸ່ນດີກວ່າ ບໍ່ຈຳເປັນຕ້ອງໄປຊື້ປຸຍມາໃສ່ ມັນກໍຍັງງາມ ເພາະວ່າຫຍັງ ເພາະວ່າມັນສ້າງສັງເຄາະໂດຍຈຸລິນຊີ ແຕ່ພໍຝົນຕົກມັນຈະປັບດີກວ່າເລີຍເນາະ ເຮັດໃຫ້ຝຸ່ນເກີດຂຶ້ນດີກວ່າ ແຕ່ຖ້າມັນເກີດສົມບູນແບບເນາະ ມັນຈະຢູ່ໃນອົງປະກອບສີ່ສ່ວນຂອງເຮົາ ຄືຕ້ອງມີນ້ຳ 25 ອາກາດ 25 ແລ້ວມີ 5 ເປີເຊັນ ແລ້ວທາດເຮົາທາດເສີມ 45 ເປີເຊັນ ນີ້ໃນທຳມະຊາດມັນສ້າງໃນຕົວເອງໄດ້ເນາະ ແລ້ວເຮັດໃຫ້ຝຸ່ນມັນຈະສົມບູນແບບເນາະ ແລ້ວບໍລິບົດຂອງມັນດີເນາະ ອົງປະກອບຂອງມັນ ແຕ່ຖ້າເຮັດໄດ້ເນາະ ມັນຈະເຮັດໃຫ້ພືດຂອງເຮົາຫັ້ນ ໜຶ່ງ ຮາກຈະແຂງແຮງ ສອງ ຄືລຳຕົ້ນຈະແຂງແຮງ ສີ່ ຄືກິ່ງກ້າງຕ່າງໆເນາະ ແລ້ວກໍໃບມັນຈະແຂງແຮງເນາະ ເກີດຈາກພວກຫີນແຮ່ແຮ່ຊາຍຫຼາຍພັນປີເນາະ ຫີນແຮ່ແຮ່ຊາຍຫຼາຍພັນປີເນາະ ທີ່ເກີດປະຕິກິລິຍາເປັນໄຄ ເກີດເປັນຝຸ່ນໃນຕົວເນາະ ຕົວນີ້ເອີ້ນວ່າທາດດອງທາດເສີມໄດ້ເນາະ ທ່ານສັງເກດໄດ້ບໍ່ວ່າໃນສີ່ໂຊນນີ້ເນາະ ຄືຢູ່ໃນທຳມະຊາດເນາະ ໃນທຳມະຊາດມີຄົນໄປຊື້ປຸຍໄປຫວ່ານມັນບໍ່? ບໍ່ມີເນາະ. ມີຄົນເອົານ້ຳໄປຫົດມັນບໍ່? ບໍ່ມີເນາະ. ມີຄົນໄປບົວລະບັດມັນບໍ່? ບໍ່ມີ. ເປັນຫຍັງມັນຄືງາມ? ສັງເກດບໍ່? ພູໜ້ອຍໜຶ່ງນີ້ນະ ພູໜ້ອຍໜຶ່ງ ຄັນໄດ້ເອົາໄປ ມັນຄືຂຽວຄືງາມ ຕອນລະດູການກໍງາມ ໂອ້ ຊັດເຈນ. ນັ້ນຄືສານອິນຊີ ທີ່ຫີນແຮ່ແຮ່ຊາຍຫຼາຍພັນປີ ທັບຖົມເກີດເປັນໄຄຫີນ ເກີດຂຶ້ນແລ້ວເປັນຝຸ່ນຊຸມນີ້ ເວລາຝົນຕົກທັບລົງໄປ ລະອາຍເກີດຂຶ້ນ ເຂົາເອີ້ນວ່າ ເຫັນບໍ່? ອີຫຍັງເຂົາເອີ້ນວ່າ ອາຍຫີນ ເຫັນບໍ່? ອາຍຫີນນັ້ນຄືຕົວຝຸ່ນສຳຄັນ ສວຍງາມເນາະ ແລ້ວຂຽວແບບທຳມະຊາດໄປເລີຍເນາະ. ໃນນີ້ເຮົາຊິປ່ຽນໃດໆເນາະ ກໍຄືເຮົາຊິປ່ຽນພື້ນພູດິນປ່າເນາະ ທີ່ເສື່ອມໂຊມໃຫ້ກາຍເປັນດິນປ່າທີ່ເອີ້ນວ່າເໝາະແກ່ການປູກພືດທຸກຊະນິດ. ຕົວນີ້ແມ່ນເວົ້າເລື່ອງພວກສານຕ່າງໆ ຊຸມນີ້ເນາະ ແຕ່ຖ້າສົມບູນແບບມັນຈະແຫ້ງ ແມ່ນແດງ ແມ່ນໄມ້ ແບບໄມ້ບໍ່ ບ້ານເຮົາມີບໍ່ ແບບໄມ້ ມີບໍ່ ແມ່ນແດງ ຕັກກະແຕນ ແມ່ບົງ ບໍ່ໄດ້ຍິນເນາະ ເຂົາເຈົ້າໄປເມືອງລຸງເນາະ ບ້ານກັນ ເມືອງຊຳນາເນາະ ຕົວດຽວເນາະ ຊຳນາເນາະ ແລ້ວບອກວ່າອີກ 2 ວັນຊິດຳນາ ເພິ່ນກໍໄປບ້ານເນາະ ບ້ານ ໄປບ້ານຊື່ເດ້ ບ້ານກໍຈ້າງມາເນາະ ເພາະວ່າປັດຈຸບັນນີ້ຈ້າງກັນນະເນາະ ປັບຮອດມື້ທີສອງໄປ ໄປເບິ່ງກະຕ່າເຂົາ ເຂົາເອົາຄວາຍກິນ ເຂົາໄດ້ກິນຫົກຟາກ ເພາະເບິ່ງເຫັນແລ້ວຊ້ຳເນາະ ແຕ່ວ່າຄວາຍກິນແທ້ໆ ໂອ້ ກິນ ແຕ່ກໍເປັນເຂດທີ່ວ່າຂອງເຮົາເອງ ເມືອງລຸງເນາະ ເຊິ່ງມັນເປັນອັນຕະລາຍ ເຂົ້າໄຮ່ໃດ ເສຍໄຮ່ນັ້ນເນາະ ກິນເອງກວ່າຄວາຍອີກເນາະ ບໍ່ ມັນບໍ່ຕ້ອງໄປຍ່າງໄປຄວາຍ ແຕ່ວ່າຢູ່ພຸ້ນອີກ ໜັກໜາເລີຍເນາະ ຕົວນີ້ຄືເບ້ຍໄຟເນາະ ເບ້ຍໄຟເນາະ ເຂົ້າມາແລ້ວກໍທັງກະຈັງກິນແທ້ ປະມານເນາະ ຫຼືເປັນໝາກກາເຟ ໃບກາເຟ ຂອງແມ່ນ້ຳເຫືອງ. ເຮົາໄປເທື່ອນີ້ ນ້ຳເຂົ້າມັນຈະສົ່ງຜົນຈາກພາກເໜືອໄປ ຄືເປັນນ້ຳ ເຂົາເອີ້ນວ່າເຄືອໝອກ ເຄີຍເຫັນບໍ່ເຄືອໝອກ? ຢູ່ໃນໃບ ເຊິ່ງເຮົາຄິດວ່າໝອກ ທີ່ຈິງມັນບໍ່ແມ່ນ ມັນເປັນນ້ຳເຫືອງ. ນ້ຳເຫືອງໂຕນີ້ມັນພັດຈາກທິດເໜືອລົງທິດໃຕ້ ເພື່ອຖົມດິນໄວ້ ເພາະວ່າໝໍຢູເຣຍຄືເປັນປຸຍອາກາດ ເຫືອອາກາດເລີຍເປັນສີຂາວນະ ໃສ່ໄປແລ້ວປັບ ແລ້ວມັນໄປກໍ່ເກີດຄືໝໍນີ້ເຂົ້າມາ ໝໍນີ້ຕັ້ງຢູ່ທິດໃຕ້ ຂຶ້ນມາໄດ້ກິນ ແພງ ແມງແດງ ແມງໄມ້ ເຈ້ຍໄຟບໍ່? ບ້ານເຮົາມີບໍ່ເຈ້ຍໄຟ? ມີບໍ່ແມງແຄງ? ຕັກກະແຕນ ແມງບົງ ບໍ່ໄດ້ກິນນຳ. ເຂົາເຈົ້າໄປເມືອງລຸງເນາະ ວ່າກັນ ຍາມຊິດຳນາເນາະ ພວກເບຍເນາະ ຊິດຳນາເນາະ ແລ້ວບອກວ່າ ອີກ 2 ວັນຊິດຳນາ ເພິ່ນໄປວ່ານ ໄປວ່ານຊື່ເລີຍ ວ່ານກະຈ້າງເນາະ ວ່າປັດຈຸບັນນີ້ຈ້າງກັນນະເນາະ ປັບ ຮອດມື້ທີສອງໄປ ໄປເບິ່ງກະຕ່າລາວ ແລ້ວວ່າຄວາຍກິນ ເຂົ້າໃຈຜິດ ອົບຟາກ ພໍເບິ່ງເຫັນແລ້ວຊ້ຳລາວ ແຕ່ວ່າຄວາຍກິນແທ້ໆ ອົບກິນ. ຖ້າເຂົາເປັນເຂດທີ່ວ່າເຂົາເຈົ້າເປັນເມືອງລຸງເນາະ ເຊິ່ງມັນເປັນອັນຕະລາຍ ເຂົ້າໄຮ່ໃດເສຍໄຮ່ນັ້ນເນາະ ກິນເອງ ໂອ້ ຄວາຍເອງເນາະ ບໍ່ ມັນບໍ່ຕ້ອງໄປຍ່າງໄປຄວາຍ ແຕ່ວ່າຢູ່ຈຸດນີ້ໜັກໜາເລີຍວ່າຊັ້ນເນາະ. ໂຕນີ້ຄືເຈ້ຍໄຟວ່າຊັ້ນເນາະ ເຈ້ຍໄຟເນາະ ເຂົ້າມາແລ້ວກໍທັກກະຈັນ ເຂົ້າມາເນາະ ຫຼືເປັນໝາກກາເຟ ໃບກາເຟເນາະ ໃສ່ໄປແລ້ວ ແລ້ວມັນສາມາດ ສອດເປັນ ແລ້ວເລື່ອງຫຍັງ ເລື່ອງກ່ຽວກັບພວກແມງບົງເນາະ ແມງບົງເຂົ້າມາເນາະ ເປັນໝາກໄມ້ໝາກກອກະສູນເສຍໄປເນາະ ເພາະແມ່ນ້ຳເຫືອງ. ເຮົາໄປເທື່ອນີ້ ນ້ຳເຂົ້າມັນຈະສົ່ງຜົນຈາກພາກເໜືອໄປ ຄືເປັນນ້ຳ ເຂົາເອີ້ນວ່າເຄືອໝອກ ເຄີຍເຫັນບໍ່ເຄືອໝອກ? ຢູ່ໃນໃບ ເຊິ່ງເຮົາຄິດວ່າໝອກ ທີ່ຈິງມັນບໍ່ແມ່ນ ມັນເປັນນ້ຳເຫືອງ. ນ້ຳເຫືອງໂຕນີ້ມັນພັດຈາກທິດເໜືອລົງທິດໃຕ້ ເພື່ອຖົມດິນໄວ້ ເພາະວ່າໝໍຢູເຣຍຄືເປັນປຸຍອາກາດ ເຫືອອາກາດເລີຍເປັນສີຂາວນະ ໃສ່ໄປແລ້ວປັບ ແລ້ວມັນໄປກໍ່ເກີດຄືໝໍນີ້ເຂົ້າມາ ໝໍນີ້ຕັ້ງຢູ່ທິດໃຕ້ ຂຶ້ນມາໄດ້ກິນ ເຊື່ອວ່າ 2 ຕັນ ປີໜ້າທ່ານຈະເພີ່ມຂຶ້ນ 20 25% ເນາະ ຢ່າງເກົ່າແນ່ນອນເນາະ. ໂຕນີ້ສັງເກດເນາະ ແກ້ໄຂທຸກຂະບວນການ ທີ່ເປັນພວກແມງມະແລງ ແມງໄມ້ຕ່າງໆ ເຮົາມີໂຕຊ່ວຍໄດ້ຫຼາຍເນາະ. ເມັດເຂົ້າຈະງາມເນາະ ເມັດເຂົ້າຈະງາມ ຮວງເນາະ ຮວງໝາກຕ່າງໆເນາະ ເດ້ຊີ້ແຫຼະ ມັນຈະຊັດເຈນກວ່າກັນເນາະ ກ່ຽວກັບເຂົ້ານີ້ ນີ້ ເມັດເຂົ້າຈະອ່ອນຂາວເນາະ ນີ້ຄືກ່ຽວກັບຕົວເຂົ້າວ່າຊະ ຫຼືຈະກ່ຽວກັບຕົວມັນເນາະ ບາງຄົນກໍເຮັດມັນເນາະ ເຮັດມັນກໍໃຊ້ໄດ້ຄືກັນເນາະ. ບາງຄົນກໍຕີຄູ ບາງຄົນກໍສັກເອົາເນາະ ຄັນບາງຄົນຕີຄູກໍໃຊ້ໄດ້ ບາງຄົນກໍມີແຫຼ່ງເງິນຫຼາຍ ຖ້າເປັນປະເທດໄທເນາະ ເຂົາຫວ່ານປຸຍຖິ້ມນະ ຫວ່ານປຸຍຖິ້ມໃນປະເທດໄທ ເຂົາຈະຫວ່ານແລ້ວເຂົາຕີຄູ ຢ່າງໄທກໍຕີຄູ ແຕ່ບ້ານເຮົາມີແຕ່ທ່າແຮງເດີມ ແມ່ນບໍ່? ຂ້ອຍຢາກໄດ້ຢູ່ ແຕ່ວ່າຂ້ອຍມີເງິນເທົ່ານີ້ ຂ້ອຍໃຊ້ຕ້ອງໃຊ້ໄດ້ ຄັນເຮົາແນະນຳວ່າຕາມວິຊາການ ເຂົາວ່າ ໂອ້ຍ ຫຼາຍໂພດຢູ່ ເຮົາກໍຕ້ອງໃຊ້ຕາມວິທີການ ຄືຕ້ອງໃຊ້ ຖ້າຕີຄູກໍໃຊ້ ຢຸດໃຊ້ເທື່ອໜຶ່ງກໍໄດ້ ເພາະວ່າບໍ່ເປືອງຂອງເຮົາເນາະ. ແຕ່ວ່າຖ້າເປັນມັນນີ້ ບໍ່ຈຳເປັນຕ້ອງໃຊ້ເບິດພື້ນດິນທີ່ເຮົາປູກ ໃຊ້ຈຸດໃດທີ່ມີບັນຫາ ຍົກຕົວຢ່າງວ່າ ຄືນີ້ມັນມີຢູ່ຫ້າແຖວເນາະ ສາມແຖວນີ້ເບື້ອງຫົວມັນເນົ່າ ຫົວມັນນ້ອຍ ຈັດແຕ່ເບື້ອງສາມແຖວ ສ່ວນສອງແຖວຍັງເໝືອນເດີມ ບໍ່ຕ້ອງເຮັດມັນເນາະ ເອົາແຕ່ສາມນີ້ ເພາະວ່າມັນໄປແກ້ຫົວມັນເນົ່າ ຫົວມັນໃຫຍ່ ລຳໄສ້ ກິ່ງກ້າງຊຸມນີ້ເນາະ ບໍ່ຈຳເປັນຕ້ອງວ່າໄປຊື້ລຳຫົວມາປູກ ຂອງເຮົານີ້ຂາຍທັງຫົວ ຂາຍທັງແປ້ງເນາະ ຂາຍທັງລຳເນາະ ຄົບເລີຍເນາະ ທຸກຂະບວນການນີ້ ແຕ່ວ່າຂອງເຮົາມັນມີຫຼາຍທາງເລືອກເນາະ ຄືໂຕນີ້ສາມາດແຊ່ນ້ຳມັນໄດ້ເລີຍເນາະ ຄືຄາໂບກີນ ແຊ່ນ້ຳມັນໄດ້ເລີຍເນາະ ໂຕນີ້ຄືບ້ານເຮົານີ້ປູກມັນຫຼາຍເຕີບນີ້ເນາະ ປູກໄດ້ບໍ່? ການແຊ່ເນາະ ການແຊ່ນ້ຳມັນນີ້ ບາງຄົນກໍເຮັດແຕກຕ່າງກັນເນາະ ແຕ່ຂ້າພະເຈົ້າຂໍແນະນຳເລີຍເນາະ ຖ້າຢາກໄດ້ຜົນລັບດີເນາະ ກໍລອງໄປຖອດຖອນເບິ່ງ ຂອງເຮົາເນາະ ສາມາດເອົາໃສ່ນ້ຳງ່າຍຄືພາເຮັດນັ້ນແຫຼະເນາະ ແຕ່ຂອງເຮົາອາດຈະເປັນ 15 ນາທີ ຫຼື 30 ນາທີ ແລ້ວແຕ່ ຂໍອີງຕາມກັບລຳມັນທີ່ມີເນາະ ຖ້າມັນນ້ອຍເຮົາກໍຫຼາຍນາທີຂຶ້ນ ແຕ່ ແນ່ໆ ຕ້ອງຕຸ້ມໄປໜຶ່ງຄືນທ່ານເນາະ ຕຸ້ມໜຶ່ງຄືນແລ້ວ ມື້ເຊົ້າມາ ພາກັນເບິດທຸກຄົນໃນຄອບຄົວ ປູກໃຫ້ມັນສຳເລັດເທົ່ານັ້ນເດີ. ເພາະເຂົາເຈົ້າໄປຫຼາຍບ້ານເນາະ ກໍແຕກຕ່າງກັນໄປ ມີບ້ານໜຶ່ງເນາະ ບໍ່ລະບຸວ່າບ້ານໃດ ຖາມວ່າເພິ່ນເຮັດຈັ່ງໃດ ຂ້ອຍພາແລ້ວເນາະ ລາວປູກມັນປີໜຶ່ງສາມເທື່ອ ປູກຄັກບໍ່ນັ້ນເນາະ ຂອງເຮົາອາດຈະມີທັງຊະນິດດິນ ແລະ ຊະນິດນ້ຳເນາະ ແລະ ການນຳໃຊ້ຂອງເຮົານີ້ມັນກໍແຕກຕ່າງກັນໄປເນາະ ອີງຕາມບໍລິບົດຂອງແຕ່ລະຄົນສິນຄ້າເນາະ. ແຕ່ວ່າຫຼາຍຄົນກໍອາດຈະນຳໃຊ້ໄປແລ້ວ ບາງຄົນກໍວ່າຄື ຕູ້ນີ້ມັນຄືບໍ່ດັງ ມັນບໍ່ດັງ ງຽບ ເອີ ມັນບໍ່ດັງ. ແຕ່ກ່ອນອື່ນຂ້າພະເຈົ້າຂໍແນະນຳຕົວ ຂ້າພະເຈົ້າຊື່ ເພັດສຸລິຍາ ເຈລິນທຳ ແນະນຳຮອງປະທານບໍລິສັດພາສໂກລາ ໃນການຂັບເຄື່ອນທົ່ວປະເທດ ຂ້າພະເຈົ້າເປັນອີກໜຶ່ງສ່ວນໃນການລົງດ້ານນິຕິກຳເນາະ ການເອກະສານຕ່າງໆ ລະຫວ່າງພະແນກລົງມາສູ່ເມືອງ ເມືອງລົງສູ່ກຸ່ມເນາະ ຈາກກຸ່ມລົງສູ່ທາງການ. ຫຼັກສອງເນາະ ແມ່ນສືບຕໍ່ເຂົ້າອາຄານສາມຊັ້ນຂອງເຮົາທີ່ມີຢູ່ຕັ້ງເນາະ ບໍ່ໄດ້ໄປເຂົ້າໄປນັ່ງເວທີ ນະ ລືມຫຍັງເຕືອນ ເວທີຕ່າງໆ ຊິລືມ ແອເຢັນ ໃຫ້ໃຊ້ໄວຟາຍຟຣີເນາະ ສາມາດເຂົ້າໄປຊົມຫ້ອງການເຮົາ ວ່າມັນມີຫ້ອງການແທ້ບໍ່ບໍລິສັດນີ້ເນາະ ຫຼືວ່າມີແຕ່ທີມງານຊື່ໆ ຫຼືບໍ່ ຫຼືວ່າເພິ່ນມາເປັນປະໂຫຍກຂຶ້ນຄວາມເວົ້າຊື່ໆ ບໍ່ຢາກເນາະ ໄດ້ຢູ່ ເຂົ້າໄປເບິ່ງຄວາມຈິງເນາະ ວ່າມັນມີແທ້ບໍ່ເນາະ ຢາກໃຫ້ທຸກທ່ານເຂົ້າໄປເນາະ ໃຊ້ເວລາເລັກໆນ້ອຍໆ ເຂົ້າໄປເບິ່ງສຳຜັດເອງເນາະ ພາຍຫຼັງທີ່ເຮົາລົງໄປຊີ້ແລ້ວເນາະ. ສຳລັບບໍລິສັດເຮົານີ້ທີ່ຈິງເນາະ ລິເລີ່ມກໍຄືບໍລິສັດເຮົາປັດຈຸບັນນີ້ຂັບເຄື່ອນໄປແລ້ວສີ່ປະເທດເນາະ ເຊິ່ງວ່າພາຍ ສະບາຍດີ ສະບາຍດີ ສະບາຍດີອາຈານ. ໂອ້ຍ ແຍກບໍ່ເປັນ ຢ່າລືມ 26 ເດີ ແຍກບໍ່ເປັນ 26 ເດີ 26 ໄປເອົາງານ 26 ສຽບ ມັນເຈັບເສ. ສະບາຍດີ ສະບາຍດີ ສະບາຍດີ. ໂອ້ ມີແຕ່ຄົນງາມໆ ຢ່າລືມ 26 ເດີ ແຈ້ງຂ່າວໄວ້. ໂອ້ຍ ບໍ່ເຄີຍກິນຂ້ອຍແນວນີ້. ເອົາເລີຍ ເອົາເລີຍ ເອົາເລີຍ. ຊັດເຈນທຸກຂະບວນການເນາະ ການທຳທຸລະກິດມັນຕ້ອງມີໃບທະບຽນວິສາຫະກິດເນາະ ເນາະ ເນາະ ຜູ້ໃດຄ້າຂາຍຈະຮູ້ດີວ່າ ການດຳເນີນທຸລະກິດຕ້ອງມີໃບທະບຽນວິສາຫະກິດເນາະ ຂະບວນການໃບອະນຸຍາດດຳເນີນທຸລະກິດເນາະ. ມັນກໍມູນຄ່າລົງເນາະ ແຕ່ວ່າຜູ້ທີ່ເຮົາອ່ອນນຸກແລ້ວເຮັດດີ ຄືວ່າຜົນລັບຂອງສຸດ ແລ້ວຫຼຸດລາຍຈ່າຍເນາະ ຊື້ໜ້ອຍລົງ ຫຼຸດລົງ ຫຼຸດລົງ ແຕ່ວ່າຜົນລັບເຮົາເພີ່ມຂຶ້ນແຕ່ລະປີເນາະ. ນີ້ຄືເປົ້າໝາຍຂອງພລາສໂກເຮົາ ສ້າງມາເພື່ອແກ້ໄຂຈຸດນີ້ເນາະ ແກ້ໄຂຈຸດນີ້ ຢາກບຳລຸງ ຖ້າບຳລຸງ ເອີ້ນວ່າໃບກິ່ງກ້ານຫຍ້າຕ່າງໆ ຫຼືບໍ່ສ້ອມແຊມ ແມ່ນຈົບນີ້ເລີຍເນາະ ເພາະວ່າເປົ້າໝາຍຂອງເຮົາຄືລົດຕົ້ນທຶນ ເພີ່ມຜົນຜະລິດເນາະ ແລະ ມີກຳໄລເພີ່ມແຕ່ລະປີເນາະ. ສຳລັບສານອາຫານເນາະ ສານອາຫານຄືອັນນີ້ ແລະ ພືດຕ້ອງການແທ້ໆເນາະ ອົງປະກອບຂອງມັນຊິມີດິນ ນ້ຳ ແລະ ອາກາດ ແລະ ອາຫານທີ່ຕ້ອງການຄື ຄວາມມູນຄວາມຮູ້ ປຸ໋ຍເກົ່າກະເສດ ໃຫຍ່ໆເນາະ ຄືທາດອາຫານຫຼັກ ຄື NPK ແລະ ທາດອາຫານຮອງ ຄືແຄວຊຽມ ແມກນີຊຽມ ກຳມະຖານເນາະ ແລະ ທາດອາຫານເສີມ ຄືພວກເຫຼັກ ສັງກະສີ ທອງແດງ ແລະ ນ້ຳຕ່າງໆ ພວກບີເກີນ ຊຸມນີ້ເນາະ ເປັນສານອາຫານທີ່ພືດຕ້ອງການ. ຖ້າຊື້ປຸ໋ຍມື້ນີ້ແຕ່ໄນໂຕຣເຈນ ຟອສຟໍ ໂປແທສຊຽມ ມີແຕ່ສາມຕົວ ແຕ່ວ່າພວກເຮົານີ້ ພວກທັງໝົດນີ້ຢູ່ໃນສອງ ແຕກຕ່າງກັນໄປເນາະ ແຕ່ວ່າການໃສ່ຊີວິດ ແຕ່ວ່າຢາກຫຼຸດຊີວິດລົງໄປກໍສາມາດໃສ່ຊີວິດນ້ຳ ເພາະຊີວິດນ້ຳນີ້ມັນສາມາດໃສ່ໄດ້ກ່ອງໜຶ່ງເທົ່າກັບ 6 ຫຼື 7 ເຮັກຕາຕໍ່ໜຶ່ງກ່ອງ ສີດໜຶ່ງຄັ້ງເນາະ ສາມາດເຮັດໃຫ້ພືດເຮົາໄດ້ຜົນລັບໄວເນາະ ໃນຂອງນ້ຳເຮົານີ້ເນາະ. ຢາກໄດ້ຄວາມຂຽວໃສ່ ຫົວຝາສີຂຽວນີ້ເລີຍ ຢາກໄດ້ໝາກຜົນໃສ່ສີແດງເທົ່ານີ້ເລີຍ